ສະບາຍດີທຸກໆຄົນເນາະ, ສຳລັບມື້ນີ້ເນາະ ກໍຈະມາສອນກ່ຽວກັບເລື່ອງຂອງການເຮັດມາເກັດຕິງແບບພາດເນີທຸລະກິດຂອງແຟນເພຈ, ເຊິ່ງວ່າຂັ້ນຕອນໂຕນີ້ ແລະ ວິທີການໂຕນີ້ມັນເປັນວິທີການໃໝ່ໆ. ຖ້າຫາກວ່າໃຜທີ່ຍັງບໍ່ເຄີຍເຮັດເລື່ອງພວກນີ້ ກໍຢາກຈະແນະນຳໃຫ້ເຮັດເນາະ, ເພາະວ່າເວລາທີ່ເຮົາເຮັດໂຄສະນາອອກໄປ ຫຼື ຍິງໂຄສະນາທຸກໆຄັ້ງອອກໄປ ມັນຈະມີເພຈທີ່ເອີ້ນວ່າພາດເນີທຸລະກິດ ຫຼື ພາດເນີແຟນເພຈຂອງກັນແລະກັນ. ຍົກຕົວຢ່າງວ່າແຟນເພຈຂອງຂ້ອຍນີ້ ໂຄຊຕິໂນນີ້ ໃຫ້ທຸກໆຄົນລອງສັງເກດເບິ່ງ ມັນຈະມີສາມສີ່ເພຈທີ່ມັນເກາະກ່າຍກັນຢູ່ແບບນີ້ ເຫັນບໍ່? ສັງເກດເບິ່ງ ຖ້າໃຜທີ່ຫຼິ້ນຄອມພິວເຕີເນາະ ກໍອາດຈະເຫັນສາມສີ່ເພຈທີ່ເກາະກ່າຍກັນ ຫຼືວ່າໃຜທີ່ມາກົດໄລເພຈຂອງຂ້ອຍໃໝ່ໆ ອັນນ່າ ໂຕນີ້ເນາະ ເພຈສອງສາມໂຕນີ້ມັນກໍຊິລຽງລຳດັບ ລຽງລຳດັບ ລຽງລຳດັບຕໍ່ມາ. ເຊິ່ງວ່າເນາະ ແຟນເພຈຂອງທຸກໆຄົນນັ້ນກໍຄວນຈະເຮັດ ແລະ ຄວນຈະມີໄວ້ ເພາະວ່າມັນເປັນສິ່ງໜຶ່ງທີ່ຈະສາມາດຊ່ວຍໃນເລື່ອງຂອງການປະຢັດງົບປະມານໃນເວລາທີ່ເຈົ້າຍິງໂຄສະນາອອກໄປ. ຍົກຕົວຢ່າງວ່າເພຈຂອງຂ້ອຍນີ້ຍິງໂຄສະນາອອກໄປເທື່ອໜຶ່ງປຶບ ຄົນເຂົ້າມາເນາະ ຄົນເຂົ້າມາແຟນເພຈ ມາຢ້ຽມຢາມແຟນເພຈຂ້ອຍ ເວລາທີ່ເຂົາເຫັນສອງສາມແຟນເພຈນີ້ ຕົວຢ່າງຄືແຟນເພຈນີ້ ອັນນີ້ NH Handmade ເນາະ ເປັນສາຍແຂນເນາະ ເປັນທຸລະກິດຂອງຂ້ອຍເອງ ເປັນສາຍແຂນ ເຊິ່ງວ່າຂ້ອຍຍິງໂຄສະນາເພຈຂອງຂ້ອຍໄປ ແຕ່ວ່າບາງຄົນທີ່ເຂົາສົນໃຈກ່ຽວກັບແຮນເມດ ສົນໃຈກ່ຽວກັບເລື່ອງຂອງ ອັນນ່າ ສາຍແຂນ ແນ່ນອນເນາະ ເຂົາຕ້ອງກົດເຂົ້າມາເບິ່ງ. ເພາະວ່າຫຍັງ? ເພາະວ່າມັນຈະເປັນພາດເນີກັນຢ່າງໜຶ່ງຂອງແຟນເພຈຂອງເຮົາຢູ່ໃນນີ້ເນາະ ເປັນສິ່ງໜຶ່ງທີ່ມັນຢູ່ ອັນນ່າ ຢູ່ກ້ອງແຟນເພຈຂອງໂຄຊຕິໂນນີ້. ສະນັ້ນແຟນເພຈຂອງທຸກໆຄົນນັ້ນຄວນຈະມີໄວ້. ເຊິ່ງວ່າເນາະ ຂັ້ນຕອນຂອງການເຮັດ ຂັ້ນຕອນຂອງການປະຕິບັດນັ້ນເຮັດຈັ່ງໃດເນາະ ເຮົາມາເລີ່ມຕົ້ນນຳກັນເລີຍ. ຍົກຕົວຢ່າງວ່າຂ້ອຍຈະເຂົ້າແຟນເພຈຂອງດິນຈັດສັນເນາະ ດິນຈັດສັນໂຕນີ້ເນາະ ດິນຈັດສັນໂຕນີ້ ມັນຍັງບໍ່ມີແຟນເພຈໃດເນາະທີ່ຢູ່ລຸ່ມໆແບບນີ້ເນາະ ຢູ່ລຸ່ມໆແບບນີ້ ຍັງບໍ່ມີແຟນເພຈໃດທີ່ຢູ່ລຸ່ມໆແບບນີ້. ແລ້ວຂັ້ນຕອນຂອງການເຮັດເດ ເຮັດຈັ່ງໃດ? ຂ້ອຍເປີດມາສອງເພຈເນາະ ເພຈມີນາຊັອບ ແລ້ວກະເພຈດິນຈັດສັນ. ຍົກຕົວຢ່າງວ່າທຸລະກິດສອງເພຈໂຕນີ້ມັນເປັນທຸລະກິດຂອງຂ້ອຍ ຍົກຕົວຢ່າງຊື່ໆເດີ. ສະນັ້ນຂ້ອຍຢາກເອົາເພຈມີນານີ້ມາລຽນຕໍ່ຈາກເພຈຂອງດິນຈັດສັນນີ້ ເຮັດຈັ່ງໃດເນາະ? ຂ້ອຍຕ້ອງເອົາແຟນເພຈຂອງດິນຈັດສັນນີ້ໄປກົດໄລແຟນເພຈໃຫ້ມີນາຊັອບ. ແຕ່ວ່າໃນກໍລະນີນີ້ຄືທຸກຄົນອາດຈະເຄີຍກົດໄລ ກົດໄລ ກົດໄລເນາະ ກົດໄລແບບນີ້. ອັນນີ້ໝາຍຄວາມວ່າເອົາເຟສບຸກສ່ວນໂຕກົດໄລແຟນເພຈ ແຕ່ເອົາແຟນເພຈກົດແຟນເພຈນັ້ນເຮັດຈັ່ງໃດເນາະ? ເມື່ອເຮົາເຂົ້າມາໃນແຟນເພຈຂອງມີນາຊັອບ ຫຼືເຂົ້າໄປໃນແຟນເພຈທີ່ເຮົາຢາກຈະເອົາເພຈໂຕນີ້ໄປເກາະກັບເພຈໂຕນັ້ນແລ້ວ ໃຫ້ເຮົາກົດໃສ່ບ່ອນເມັດສາມຈ້ຳໂຕນີ້ເນາະ ໃຫ້ເຮົາເລື່ອນລົງມາໂຕເກືອບວ່າສຸດທ້າຍພີ້ເນາະ ໃຫ້ມັນຮອດໂຕນີ້ຄືຖືກໃຈໃນຖານະເພຈຂອງຄຸນ. ອັນນີ້ໝາຍຄວາມວ່າເອົາເພຈກົດໄລແຟນເພຈເນາະ. ເຮົາຢາກເອົາເພຈຂອງມີນານີ້ໄປຕໍ່ກັບເພຈດິນ ເຮົາຕ້ອງເອົາເພຈດິນນັ້ນມາກົດໄລໃຫ້ກັບເພຈມີນາຊັອບ ໂດຍການເລືອກເອົາເພຈດິນເນາະ ດິນຈັດສັນ ແລະ ແບ່ງຂາຍໃຫ້ເຊົ່ານີ້ ແລ້ວກົດສົ່ງໄປ. ກົດສົ່ງໄປ. ຖ້າຫາກວ່າເຮົາບໍ່ກົດສົ່ງເນາະ ຖ້າຫາກວ່າເຮົາບໍ່ກົດສົ່ງເນາະ ມັນກໍຈະບໍ່ສາມາດທີ່ຈະເພີ່ມໄດ້ ມັນກໍຈະບໍ່ສາມາດທີ່ຈະເພີ່ມໄດ້. ໂດຍເນາະ ໂດຍການເພີ່ມນັ້ນ ໃຫ້ເຮົາກົດເຂົ້າໄປຕັ້ງຄ່າຂອງແຟນເພຈດິນຈັດສັນໂຕນີ້ ແລ້ວໃຫ້ເຮົາເລື່ອນລົງໄປເນາະ ແນະນຳເນາະ ແນະນຳ. ເມື່ອກີ້ຂ້ອຍເອົາເພຈກົດໄລເພຈແລ້ວ ມັນຈຶ່ງຈະສາມາດຂຶ້ນໄດ້. ແຕ່ເນາະ ຖ້າຫາກວ່າເພຈໃດທີ່ຍັງບໍ່ທັນເອົາກົດໄລເທື່ອ ມັນຊິຂຶ້ນຈັ່ງຊີ້. ດຽວຂ້ອຍກົດເຂົ້າໄປໃຫ້ເບິ່ງອີກເທື່ອໜຶ່ງ. ຕົວຢ່າງຄືເພຈນີ້ຊະເນາະ ດຽວຂ້ອຍເລືອກເອົາເພຈສະໝຸນໄພໂຕນີ້ຊະ ຍົກຕົວຢ່າງ. ຖ້າຫາກວ່າເພຈໃດກໍຕາມທີ່ຍັງບໍ່ທັນໄດ້ເອົາເພຈໂຕນີ້ໄປກົດໄລ ມັນຊິເປັນຈັ່ງຊີ້ເນາະ. ດຽວຂ້ອຍຈະຕິກໃຫ້ເບິ່ງກ່ອນ. ສຳລັບວິທີການເພີ່ມເນາະ ໃຫ້ທຸກໆຄົນນັ້ນກົດເຂົ້າໄປຕັ້ງຄ່າແມ່ນບໍ່? ຕັ້ງຄ່າແລ້ວເນາະ ໃຫ້ທຸກໆຄົນນັ້ນເລື່ອນລົງມາ ໂຕທີ່ມັນເປັນດາວຢູ່ນີ້ເດີ ແຖບຊ້າຍໆຢູ່ໂຕນີ້ ເປັນດາວໂຕນີ້ ທີ່ມັນບອກວ່າແນະນຳເນາະ ແນະນຳ. ສັງເກດເບິ່ງເນາະ ຖ້າຫາກວ່າເຮົາບໍ່ໄດ້ເອົາແຟນເພຈຂອງສະໝຸນໄພໄປກົດໄລເພຈໃດ ຄືມັນຈະບໍ່ສາມາດທີ່ຈະເພີ່ມໄດ້. ສະນັ້ນເນາະ ຂ້ອຍຢາກເອົາເພຈມີນານີ້ນະ ມາເກາະກັບເພຈດິນຈັດສັນ ຂ້ອຍຕ້ອງເອົາເພຈດິນຈັດສັນນີ້ໄປກົດໄລໃຫ້ເພຈມີນາກ່ອນເນາະ ມັນຈຶ່ງສາມາດທີ່ຈະເພີ່ມແບບນີ້ໄດ້ ເພີ່ມແບບນີ້ໄດ້. ແລ້ວເຮົາກໍຕິກເອົາເພຈມີນານີ້ເນາະ ບັນທຶກໄວ້. ເຮົາຢາກໄດ້ສອງເພຈເດເນາະ ເຮັດຈັ່ງໃດ? ຢາກໃຫ້ເອົາເພຈໂຕດິນຈັດສັນນີ້ເນາະ ມາເປັນພາດເນີກັບສະໝຸນໄພນີ້ ເຮັດຈັ່ງໃດ? ເຮົາກໍກົດເຂົ້າມາໂຕເພຈສະໝຸນໄພນີ້ເນາະ ແລ້ວເອົາເພຈດິນຈັດສັນນີ້ກົດໄລອີກເທື່ອໜຶ່ງເນາະ. ເພາະວ່າຫຍັງ? ເພາະວ່າມັນຈະສາມາດທີ່ຈະເພີ່ມໄດ້ສອງເພຈ ສາມເພຈ ສີ່ເພຈ. ຕົວຢ່າງຄືສະໝຸນໄພນີ້ກໍເປັນທຸລະກິດຂ້ອຍເຊັ່ນກັນ. ຂ້ອຍຢາກຈະເພີ່ມຕົວສະໝຸນໄພນີ້ລຽນຕໍ່ຈາກເພຈມີນາຊັອບນີ້ ເຮັດຈັ່ງໃດ? ກໍເຮັດໄດ້ເຊັ່ນດຽວກັນ. ໂດຍການເອົາເພຈໂຕດິນຈັດສັນນັ້ນມາກົດໄລ້ແຟນເພຈຂອງສະໝຸນໄພເນາະ. ຕິກສາມຈ້ຳນີ້ ແລ້ວເລື່ອນລົງມາຖືກໃຈໃນຖານະເພຈຂອງຄຸນ ແລ້ວເລືອກເອົາເພຈດິນຈັດສັນ ທີ່ເຮົາຢາກຈະໃຫ້ເພຈໂຕນີ້ໄປຕໍ່ຈາກເພຈດິນຈັດສັນເນາະ. ໃຫ້ເຮົາກົດຕົກລົງໄປ. ຫຼັງຈາກນັ້ນໃຫ້ເຮົາກົດເຂົ້າໄປຕັ້ງຄ່າບ່ອນເກົ່າເລີຍ, ບ່ອນແນະນຳເລີຍເນາະ. ໃຫ້ເຮົາກົດຄືນໂຕເກົ່ານີ້ ແລ້ວເພຈໂຕສະໝຸນໄພນີ້ມັນກໍຊິເດ້ງຂຶ້ນແບບນີ້ ແລ້ວໃຫ້ເຮົາຕິກເອົາ ແລ້ວກໍກົດບັນທຶກ. ເມື່ອເຮົາກົດບັນທຶກແລ້ວເນາະ, ເຮົາກໍໄປເບິ່ງໜ້າຫຼັກຂອງແຟນເພຈດິນຈັດສັນເບິ່ງເນາະ ວ່າເພຈສອງເພຈນີ້ມັນຈະເດ້ງຂຶ້ນມາລຽນກັນບໍ່ເນາະ. ອັນນີ້ເປັນສິ່ງໜຶ່ງທີ່ຂ້ອຍຢາກຈະມາແບ່ງປັນໃຫ້ຟັງເນາະ, ເພາະວ່າຫຼາຍຄົນນັ້ນເວລາທີ່ຍິງໂຄສະນາກໍຄືຍິງແຕ່ເພຈດຽວໄປ ແລ້ວເວລາທີ່ມັນບໍ່ໄດ້ເປັນພາດເນີກັບຫຼາຍໆເພຈຊີ້ ມັນອາດຈະເຮັດໃຫ້ຄົນເຫັນໂຄສະນາແຕ່ເພຈດຽວ ແລ້ວເວລາທີ່ມີຄົນກົດໄລ້ເພຈໃດເພຈໜຶ່ງແລ້ວ ມັນຈະເອົາເພຈອື່ນໆທີ່ມັນບໍ່ແມ່ນທຸລະກິດຂອງເຮົາມາລຽນຕໍ່ກັນ. ແຕ່ໂຕນີ້ຖ້າມັນເປັນທຸລະກິດຂອງເຮົາເນາະ, ຂ້ອຍຢາກຈະແນະນຳວ່າໃຫ້ທຸກໆຄົນນັ້ນເອົາມາລຽນຕໍ່ກັນແບບນີ້ກໍໄດ້. ສະນັ້ນເນາະ ໃຫ້ເຮົາລອງເລື່ອນລົງໄປເບິ່ງວ່າມັນຈະຂຶ້ນຈັ່ງໃດ. ສັງເກດເບິ່ງ ເຫັນບໍ່? ເພຈສະໝຸນໄພ ເຊຊັນ ຕູຕູ ແລ້ວກະມີນາຊັອບນີ້ ມັນກໍຊິມາລຽນຕໍ່ຈາກເພຈດິນຈັດສັນ ແລະ ແບ່ງຂາຍໃຫ້ເຊົ່າ. ຖ້າເພຈໃດທີ່ຍັງບໍ່ມີເນາະ ມັນກໍຈະເປັນ ຕົວຢ່າງຄື Business Solution ນີ້ເນາະ ມັນກໍຈະຍັງບໍ່ມີເນາະ. ຖ້າຫາກວ່າເຮົາບໍ່ໄດ້ເພີ່ມເຕີມໃສ່ ມັນກໍຈະຍັງບໍ່ມີເທື່ອ. ດຽວຂ້ອຍເລື່ອນລົງໄປອີກເທື່ອໜຶ່ງ. ເຫັນບໍ່? ສັງເກດວ່າເພຈພວກນີ້ນະ ຍັງບໍ່ມີເນາະ ໃນເລື່ອງຂອງການທີ່ວ່າເຮັດເປັນພາດເນີກັບແຟນເພຈໃດແຟນເພຈໜຶ່ງ. ອັນນີ້ເປັນທິບດີໆເນາະ ສຳລັບໃຜທີ່ເຮັດການຕະຫຼາດ, ໃຜທີ່ຢາກຍິງໂຄສະນາໃຫ້ມັນ ຍິງໂຄສະນາເທື່ອດຽວໃຫ້ມັນສາມາດເຂົ້າເຖິງໄດ້ສາມສີ່ແຟນເພຈດ້ວຍກັນ ແລະ ເຮັດໃຫ້ເພຈທີ່ເປັນທຸລະກິດຂອງເຮົານັ້ນເຂົ້າເຖິງກຸ່ມລູກຄ້າຜ່ານຊື່ເພຈຕ່າງໆ ທີ່ເຮົາມາເກາະກ່າຍກັນ ທີ່ມັນເປັນພາດເນີເຊິ່ງກັນແລະກັນ. ອັນນີ້ກໍເປັນສິ່ງໜຶ່ງທີ່ສາມາດປະຢັດງົບປະມານໃນເລື່ອງຂອງການເຮັດທຸລະກິດເຮົາໄດ້.